ໃຊ້ຊີວິດຊິວໆ ນີ້ ຢູ່ສິງກະໂປພີ່ນ້ອງນະ. ໂອ້ໂຫ ນີ້ບໍ່ ເຂົາວ່າ ຄືບໍ່ແມ່ນວ່າເວົ້າດອກເນາະ ເຮົາເຮັດວຽກອິດສະຫຼະເນາະ ບໍ່ໄດ້ກັງວົນເລື່ອງວຽກເລື່ອງງານ ໄປໃສກໍໄດ້ນະ. ຄວາມໝາຍຄືຢູທູບ ເຟສບຸກ ມັນສາມາດທີ່ຈະເຮັດຢູ່ໃສກໍໄດ້ນີ້ນະ. ຂ້ອຍດີໃຈນະ ທີ່ໄດ້ມີໂອກາດໄດ້ມາຮອດຈອດເຖິງ ຈາກຄົນບ້ານນອກຄອກນາເນາະ ໄດ້ແບບມາໃຊ້ຊີວິດ ຄັນຊິວ່າກໍຢູ່ຕ່າງປະເທດເນາະ ໃຊ້ຊີວິດຢູ່ຕ່າງປະເທດ ເປັນປະເທດທີ່ຫຼາຍຄົນປາດຖະໜາແຫຼະ ເວົ້າງ່າຍຊະ ແມ້ແຕ່ຂ້ອຍເອງນະ. ກິນກາເຟຢູ່ສິງກະໂປ ຫຼັງຈາກນັ້ນຂ້ອຍກໍຈະໄປທີ່ມາເລນະ ເດີນທາງໄປທີ່ມາເລອີກເທື່ອໜຶ່ງ. ໂອ້ໂຫ ເອົາ ຫາເງິນຫາຄຳເມື່ອຍລະ ກໍລອງໃຊ້ຊີວິດ ຫຼືເອີ້ນວ່າຫາພະລັງງານເຕີມເຕັມນະ. ສິງກະໂປ ອັນນີ້ສະຖານທີ່ອີກສະຖານທີ່ໜຶ່ງເນາະ. ທີ່ຈິງຢູ່ສິງກະໂປກໍຄືກັບບ້ານເຮົາແຫຼະ ບໍ່ໄດ້ມີຫຍັງຕ່າງນະ ຄ້າຍໆກັນນະ. ແລ້ວກໍມັນເປັນປະເທດທີ່ນ້ອຍອີກ ແຕ່ວ່າມັນໜ້າສົນໃຈເນາະ ໜ້າສົນໃຈ ແລ້ວກໍໜ້າທ່ຽວກວ່າບ້ານເຮົາເນາະ. ມີຫຍັງໃໝ່ໆ ໂຕໃດທີ່ໜ້າສົນໃຈ ແລ້ວກໍຊິເມືອເລົ່າສູ່ຟັງເນາະ.